ະບາຍດີລູກຄ້າ PCP ທຸກທ່ານເນາະ. ມື້ນີ້ນ້ອງຈະມາອັດຄລິບເດີ ແຕ່ດົນແລ້ວບໍ່ໄດ້ລົງວິດີໂອເນາະ ໃຫ້ລູກຄ້າໄດ້ເບິ່ງເຄື່ອງເນາະ. ຖ້າຫາກນ້ອງຂາຍເຄື່ອງກໍຮັບປະກັນທຸກຢ່າງເດີ ບອກໄປກ່ອນເລີຍເດີ ບໍ່ມີເກັບເງິນປາຍທາງເດີ. ຖ້າຢາກສົນໃຈກໍແຊັດເຂົ້າມາທາງເບີແອັບຂອງນ້ອງເລີຍ 02093441811 ເດີ. ມື້ນີ້ນ້ອງຈະມີສາມກະບອກຝາກໃຫ້ລູກຄ້າຕ່າງແຂກເນາະ. ນີ້ມັນຈະມີ K2 Factor Factor ມັນສີທອງເນາະ ກັບສີດຳ ຄົນໜຶ່ງເຂົາເຈົ້າສີດຳ ຄົນສີທອງ ແຕ່ວ່າເລື່ອງອັບເກຣດຂອງມັນ ມັນຈະບໍ່ເໝືອນກັນເນາະ. ມີ ຕົວມັນຈະແພງກວ່າ ຕົວສີດຳມັນຈະແພງກວ່າເນາະ. ດຽວມັນແພງທາງໃດກໍ ດຽວເຮົາຈະເຂົ້າບອກກັນເນາະ. K2 ນີ້ປົກກະຕິມັນກໍຈັ່ງຊິປະມານຢູ່ທີ່ 7 ລ້ານ 8 ກໍມີ 8 ລ້ານກໍມີເນາະ ແຕ່ວ່າຕົວນີ້ມັນຈະເປັນ 8 ລ້ານກວ່າເນາະ ເກືອບ 9 ລ້ານເນາະ ຕົວເນີ້ຍເນາະ. ມັນເປັນຍັງໄງວ່າ 9 ລ້ານເນາະ ນ້ອງບອກເລີຍ ມັນຈະຕ້ອງໃສ່ຖັງຄາບອນເນາະ ເລົາຢູ່ຂ້າງໃນເປັນເລົາໂປລີກອນ ເກັບສຽງແກນເຕັກເນາະ. ວາວນີ້ເປັນວາວແປດແຫວນ ແຕ່ວ່ານ້ອງປ່ຽນໃຫ້ລູກຄ້າເປັນແປດແຫວນຂອງໂມເວຍເນາະ ໃສ່ແຫວນໂມເວຍເຂົ້າໄປເລີຍເນາະ. ກ້ອງລິໂກ້ ຕັ້ງກ້ອງໃຫ້ຮຽບຮ້ອຍແລ້ວເນາະ ຖ່າຍໃຫຍ່ ອັບເດດແຫວນຮັບປະກັນ ຕົວນີ້ຢູ່ທີ່ 80 ເມັດເນາະ ລູກຄ້າໄປລອງໃຫ້ລູກຄ້າມາແລ້ວເນາະ 80 ເມັດ ມື້ອື່ນຈັ່ງແພັກເຄື່ອງຝາກລູກຄ້າແຕ່ເຊົ້າເນາະ. ຕົວນີ້ເປັນອັບເດດທຸກຢ່າງເລີຍ ຕົວນີ້ຄືແບບວ່າກ້ອງກໍເປັນກ້ອງເວດຮັນເຕີ ກ້ອງດີແລ້ວເນາະ. ບາດຖັງນີ້ກໍຖັງຄາບອນດຳດ້ານ ໂອ້ ດີສຸດ ທີ່ວາວບັອກທູ 16 ແຫວນ ເກັບສຽງກໍເກັບສຽງ FA5 ເລົາຂ້າງໃນກໍເປັນເລົາໂປລີກອນເນາະ ສະປຣິງຢູ່ຂ້າງໃນກໍອັບເດດໝົດເນາະ ເປັນຂອງແທ້ໝົດເລີຍນະ. ໃສ່ທ້າຍ ຕົວນີ້ຈັ່ງຢູ່ລາຄາແພງກວ່າເນາະ ແພງ ໄອ້ຕົວນີ້ຈັ່ງຖືກກວ່າ ຖືກກວ່າຄືເປັນຖັງຄາບອນດຳເດືອນ ແຕ່ກໍໃສ່ວາວ 16 ແຫວນເນາະ ບັອກທູ ແຕ່ວ່າເລົາຂ້າງໃນກໍເປັນເລົາໂປລີກອນ ແຕ່ວ່າເກັບສຽງນີ້ເປັນເກັບສຽງ FXR ກັນເນາະ ກັບກ້ອງ BSA ເນາະ. ແຕ່ວ່າຕົວນີ້ລູກຄ້າເຂົາບໍ່ເອົາຄລິບມື ໝາຍ ມີຄົນເຂົ້າຊອບໝາຍ ມີຄົນເຂົ້າຊອບຢາງ ຢາງມັນຈັ່ງສາຍໄດ້ດົນກວ່າໝາຍເນາະ ໝາຍມັນສາຍງານໄດ້ ມັນຈັ່ງບໍ່ໄດ້ດົນເນາະ ແຕ່ວ່າມັນງາມເນາະ. ກັບລູກຄ້າຄົນທີ່ເຂົາກໍບໍ່ໃສ່ອັນນີ້ເນາະ ນີ້ສອງບອກມັນຈະຕ່າງກັນເນາະ ຕ່າງກັນ ລາຄາມັນຈະຕ່າງກັນ ແບບລາຄາມັນຂຶ້ນສູງຫຼືຂຶ້ນຕ່ຳ ແລ້ວແຕ່ລູກຄ້າຈັ່ງບອກ ທາງຫາເຮົາອັບເດດເດີ ຈະບອກເຮົາອັບເດດ ອັບເດດແບບໃດແບບດີກໍ ມັນກໍລາຄາມັນສູງຂຶ້ນຕາມໄປເນາະ. ນີ້ ຖ້າໃຄສົນໃຈກໍແຊັດເຂົ້າມາຕາມເບີແອັບນີ້ເລີຍເນາະ. ນີ້ ທາງຮ້ານຂາຍອອກຮັບປະກັນທຸກຢ່າງເດີ ຖ້າມັນເຄື່ອງມີບັນຫາໄປກໍແຈ້ງມາເລີຍ. ຖ້າແບບວ່ານ້ອງຈະບອກວິທີລູກຄ້າສ້ອມຢູ່ໃນບ້ານກໍໄດ້ເນາະ ທີ່ນ້ອງຈະບອກລູກຄ້າຝາກອຸປະກອນໄປໃຫ້ລູກຄ້າສ້ອມເອົາຢູ່ໃນບ້ານ. ຖ້າສ້ອມບໍ່ໄດ້ ມັນໜັກເກີນໄປກໍຝາກມາເນາະ ນ້ອງຈະແປງໃຫ້ເນາະ. ດຽວແປງເສັດແລ້ວກໍຝາກຄືນໄປເນາະ. ໂອເຄເນາະ ຂອບໃຈລູກຄ້າເດີ ທີ່ໄດ້ເຂົ້າມາດູຄລິບຂອງນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມເດີ. ຂອບໃຈຫຼາຍໆ.